ຜູ້ຍິງທີ່ຮັກຕົວເອງ ຖ້າເຂົາຮັກຜູ້ຊາຍຄົນໃດຄົນໜຶ່ງໄປແລ້ວ ຜູ້ຊາຍຄົນນັ້ນເປັນຄົນທີ່ມີຈິງໃຈ ເປັນຄົນທີ່ມີຊື່ສັດ ເຮັດໃຫ້ເຂົາເຈັບປວດໃຈ ຜູ້ຍິງຄົນນັ້ນເຂົາຈະເດີນຖອຍອອກມາ ເຂົາຈະໄມ່ລົດຄຸນຄ່າຂອງຕົວເອງໃຫ້ຜູ້ຊາຍທີ່ມີເຫັນຄວາມຮັກທີ່ເຂົາມີໃຫ້ດ້ວຍຄວາມຈິງໃຈ. ເພາະຜູ້ຍິງທີ່ຮັກຕົວເອງ ເຂົາໄມ່ຢາກເສຍເວລາກັບຜູ້ຊາຍທີ່ເຫັນຄ່າຄວາມດີຂອງເຂົາ ແລະ ເຂົາມອບຄວາມຈິງໃຈໃຫ້ເຂົາ ແລ້ວເຂົາມາທຳລາຍກຽດສັກສີຂອງເຂົາ. ສະນັ້ນ ຜູ້ຍິງທີ່ຮັກຕົວເອງ ຕ້ອງຮັກຕົວເອງໃຫ້ຫຼາຍທີ່ສຸດ ຈົນເຮັດໃຫ້ຄວາມຮັກທີ່ບໍ່ດີບໍ່ກ້າເຂົ້າມາໃນຊີວິດເຮົາ. ຄລິບນີ້ກໍຝາກເປັນກຳລັງໃຈໃຫ້ກັບຜູ້ຍິງຫຼາຍໆຄົນທີ່ເຈີກັບບັນຫານີ້. ຖ້າວ່າເຈີຜູ້ຊາຍທີ່ມີດີ ເຂົາເຫັນຄ່າຄວາມຮັກຂອງເຮົາແລ້ວ ໃຫ້ເດີນຖອຍອອກມາ ມາຮັກຕົວເອງ ມາເຫັນຄຸນຄ່າຂອງຕົວເອງ. ເພາະຜູ້ຍິງຄົນເຮົາ ເພາະຜູ້ຍິງເຮົາ ມັນກໍມີຄ່າໃນຕົວຂອງເຮົາ. ຢ່າໃຫ້ເຂົາຢ່ຳຢີກຽດສັກສີຂອງເຮົາ. ເຮົາມີຕີນ ມີມື ມີຫົວໃຈ ພໍ່ແມ່ເຮົາລ້ຽງມາ ເຮົາຈຶ່ງໃຫຍ່. ສະນັ້ນ ຢ່າໃຫ້ຜູ້ຊາຍທີ່ເກີດມາຈຶ່ງເຫັນກັນ ໃຫ້ເຂົາທຳລາຍກຽດສັກສີຂອງເຮົາ. ເຮົາມີຕີນ ເຮົາມີມື ເຮົາຕ້ອງຫາດ້ວຍຕົວເຮົາເອງໄດ້ ໂດຍບໍ່ງໍຜູ້ຊາຍ.